ນິທານເລື່ອງ ກະຕ່າຍນ້ອຍກັບໝາຈິ້ງຈອກຜູ້ຫິວໂຫຍ. ຢູ່ໃນປ່າແຫ່ງໜຶ່ງ, ບໍ່ດົນມານີ້ມີກະຕ່າຍນ້ອຍໂຕໜຶ່ງຊື່ວ່າ ມັນມີ. ມັນນີ້ເປັນກະຕ່າຍທີ່ໜ້າຮັກ ແລະ ໃຈດີທີ່ສຸດໃນປ່າແຫ່ງນັ້ນ. ມື້ໜຶ່ງ, ມັນນີ້ໄດ້ພົບເຂົ້າກັບໂລຕີກ້ອນໃຫຍ່ທີ່ຕົກຢູ່ກ້ອງຕົ້ນໄມ້. ມັນຄິດໃນໃຈວ່າ, ໂຮ, ໂຊກດີແທ້ໆ, ມື້ນີ້ຂ້ອຍຄົງໄດ້ກິນຂອງແຊບໆແລ້ວ. ໃນຂະນະທີ່ມັນນີ້ກຳລັງຈະກິນໂລຕີກ້ອນນັ້ນ, ມັນກໍໄດ້ຍິນສຽງທ້ອງຮ້ອງຄືກັບສຽງຟ້າຮ້ອງ. ມັນຫັນຫຼັງກັບໄປເບິ່ງ, ກໍເຫັນໝາຈິ້ງຈອກໂຕໜຶ່ງກຳລັງນັ່ງມິດງຽບຢູ່ໂຄນຕົ້ນໄມ້. ໝາຈິ້ງຈອກໂຕນັ້ນເບິ່ງຄືກຳລັງຫິວໂຫຍຫຼາຍ, ຕາຂອງມັນເຫຼື້ອມເປັນເງົາ ແລະ ທ້ອງຂອງມັນກໍຮ້ອງດັງຂຶ້ນອີກ. ມັນນີ້ຮູ້ສຶກສົງສານໝາຈິ້ງຈອກໂຕນັ້ນຫຼາຍ. ປົກກະຕິແລ້ວໝາຈິ້ງຈອກເປັນສັດທີ່ໜ້າຢ້ານ, ແຕ່ໝາຈິ້ງຈອກໂຕນີ້ເບິ່ງຄືບໍ່ມີແຮງເລີຍ. ມັນນີ້ຈຶ່ງຄິດວ່າ, ຂ້ອຍຈະກິນໂລຕີກ້ອນນີ້ຄົນດຽວໄດ້ແນວໃດ, ໃນເມື່ອໝາຈິ້ງຈອກໂຕນີ້ກໍກຳລັງຫິວໂຫຍ? ກະຕ່າຍນ້ອຍມັນນີ້ຈຶ່ງຍ່າງເຂົ້າໄປຫາໝາຈິ້ງຈອກຢ່າງຊ້າໆ ແລ້ວເວົ້າວ່າ, ສະບາຍດີໝາຈິ້ງຈອກ, ເຈົ້າກຳລັງຫິວບໍ? ໝາຈິ້ງຈອກເງີຍໜ້າຂຶ້ນເບິ່ງມັນນີ້ດ້ວຍຄວາມຕົກໃຈເລັກນ້ອຍ ແລ້ວເວົ້າວ່າ, ແມ່ນແລ້ວ, ຂ້ອຍຫິວຫຼາຍ, ແຕ່ຂ້ອຍບໍ່ມີຫຍັງກິນເລີຍ. ມັນນີ້ຍິ້ມ ແລ້ວເວົ້າວ່າ, ຢ່າກັງວົນເລີຍ, ຂ້ອຍມີໂລຕີກ້ອນໜຶ່ງ, ເຮົາມາແບ່ງກັນກິນດີກວ່າ. ມັນນີ້ຈຶ່ງຫັກໂລຕີອອກເປັນສອງສ່ວນທີ່ເທົ່າກັນ ແລ້ວຍື່ນສ່ວນໜຶ່ງໃຫ້ໝາຈິ້ງຈອກ. ໝາຈິ້ງຈອກຕົກໃຈ ແລະ ດີໃຈຫຼາຍ, ບໍ່ເຄີຍມີສັດໂຕໃດແບ່ງປັນອາຫານໃຫ້ມັນເລີຍ. ມັນກິນໂລຕີດ້ວຍຄວາມເອມອີ່ມ ແລ້ວເວົ້າຂອບໃຈມັນນີ້ຊ້ຳແລ້ວຊ້ຳອີກ. ນັບຕັ້ງແຕ່ມື້ນັ້ນເປັນຕົ້ນມາ, ກະຕ່າຍນ້ອຍມັນນີ້ ແລະ ໝາຈິ້ງຈອກກໍໄດ້ກາຍມາເປັນໝູ່ທີ່ດີຕໍ່ກັນ. ພວກມັນໄດ້ຮຽນຮູ້ວ່າ ການແບ່ງປັນນຳມາເຊິ່ງຄວາມສຸກ ແລະ ມິດຕະພາບ.